ເຂົ້າຫຼາຍແທ້ປີນີ້ເດ້ ເຂົ້າຫຼາຍແທ້ວະ. ຫຼາຍ ສອງຖົງຍັງບໍ່ຮອດ 100 ຊ້ຳ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນເນາະທຸກຄົນ. ຫຼັງຈາກທີ່ຫ່າງຫາຍໄປເປັນເວລາສອງສາມມື້ນະ ເນື່ອງຈາກວ່າບໍ່ວ່າງທຸກຄົນເອີຍ. ຊ່ວງນີ້ມັນເປັນຊ່ວງລະດູເກັບກ່ຽວເຂົ້າ ເລີຍເມົານຳເຂົ້າ ປັ້ນເຂົ້າ. ມື້ວານນີ້ກໍບໍ່ໄດ້ຖ່າຍໃຫ້ທຸກຄົນເບິ່ງເລີຍນະ ມື້ວານນີ້ປັ້ນເຂົ້າຂອງຂ້ອຍເອງນະ. ນາຂອງຂ້ອຍກໍແລ້ວເປັນທີ່ຮຽບຮ້ອຍແລ້ວນະທຸກຄົນເອີຍ. ອັນທີ່ຄົນຢູ່ໜ້າທົ່ງພຸ້ນເຂົ້າມາປັ້ນຢູ່ໜ້າໂຄກຫາກໍແລ້ວໄປແລ້ວ. ຕອນນີ້ກະໄດ້ມາປັ້ນເຂົ້າຊ່ອຍສົມໄຊນະ ຊຽນສົມໄຊເພິ່ນ. ບໍ່ຮູ້ວ່າເພິ່ນປັ້ນແລ້ວຫຼືບໍ່ນະ. ຂ້ອຍກະເນື່ອງຈາກວ່າອາກາດມັນໜາວທຸກຄົນ ອາກາດມັນໜາວ ລົມມັນພັດ ເລີຍນອນຕື່ນສວາຍໄດ້ໜ້ອຍໜຶ່ງ. ຕອນນີ້ກະເວລາ 8-9 ໂມງເລີຍໄດ໋ ກໍບໍ່ນ້ອຍລະ 8-9 ໂມງລະ. ເອົ້າ ຂ້ອຍກະໄດ້ເດີນທາງມາໄດ້ເຄິ່ງທາງແລ້ວທຸກຄົນເອີຍ. ອັນນີ້ກະທາງມາແຕ່ບ້ານໂຕນີ້ນະ ພີ້ກະມານາຊຽນສົມຢູ່ພີ້ນະ. ໄປທຸກຄົນ ເອົາເດີນທາງນຳກັນເລີຍນະ ວ່າຊິມີຄົນຫຼາຍຢູ່ບໍ່ນະ. ຂ້ອຍກໍບໍ່ໄດ້ໂທຖາມເພິ່ນເລີຍ ເພິ່ນບອກວ່າມື້ນີ້ປັ້ນເຂົ້າເດີ ມາຊ່ອຍແດ່. ຂ້ອຍກໍເລີຍໄປນະ. ໄປລຸ້ນນຳກັນນະວ່ານາເພິ່ນຊິໄດ້ຈັກສອບນະ. ນາເພິ່ນກໍເປັນນາທີ່ຂ້ອຍໄປຕຶງແຫຕະຫຼອດຫັ້ນແຫຼະທຸກຄົນເອີຍ ຕຶງແຫໄປຍິງນົກຫັ້ນແຫຼະ. ໂອເຄ ໄປ. ອນນີ້ເຮົາໄດ້ກັບແລ້ວນະ ກຳລັງເດີນທາງກັບທຸກຄົນເອີຍ. ນີ້ກະທາງໜ້ານີ້ກະເປັນອ້າຍຂອງຊຽນສົມເພິ່ນໄດ໋. ພຸ້ນແຫຼະ ຮອດເຮືອນຮອດຊານ ຈັ່ງຖ່າຍໄວ້ໃຫ້ເບິ່ງອີກເທື່ອໜຶ່ງນະທຸກຄົນ. ຕອນນີ້ເຮົາກໍຮອດເຮືອນຊຽນສົມໄຊແລ້ວ. ລົງໄປ ຄິດວ່າບໍ່ແມ່ນໜ້າອ້າຍເລີຍ ແຕ່ດຽວນີ້ນະ ເຂົາ ໄປ. ໂອ້ ເຂົ້າຫຼາຍແທ້ປີນີ້ນີ້ ເຂົ້າຫຼາຍແທ້ວະ. ຫຼາຍ ສອງຖົງຍັງບໍ່ຮອດຮ້ອຍຊ້ຳ. ປານໃດ? ເອົາທຸກຄົນ ຕອນນີ້ຮອບສຸດທ້າຍເຮົາກະເອົາລົງເສັດເປັນທີ່ຮຽບຮ້ອຍແລ້ວໄດ໋ ກະບໍ່ໄດ້ຖ່າຍໃຫ້ທຸກຄົນເບິ່ງ ກິນເຂົ້າກິນນ້ຳກະອີ່ມຮຽບຮ້ອຍແລ້ວ. ໂອ້ ຊຽນສົມເພິ່ນກະສຸດຍອດແລ້ວ ແມ່ຄົວ ໄດ້ຈັກສອບເຮີ້ຍ? 30. 30. ຮອບທີເທົ່າໃດນີ້ປານນີ້? ຮອບທີສາມ. ຮອບທີສາມແລ້ວ. ລວມໝົດ 90. ໂອ້ ຊິເຕັມເລົ້າຄືຂ້ອຍຖ່າຍໃຫ້ທຸກຄົນເບິ່ງມື້ກີ້ຫັ້ນນະ ຫຼອດຄືບໍ່ຈະໄດ້ເລີຍໄດ໋. ປະມານ 50 ປາຍ. ອໍ 100 ກວ່າທຸກຄົນເອີຍ ເກືອບແຕະ 200 ນາຊຽນສົມເພິ່ນນີ້. ປົກກະຕິເທົ່າໃດລວມໝົດນະ? 150. ຍ່າງໜ້າຕີນຜີປະຊາທຸກຄົນເອີຍ ດຽວນີ້ນະ. ໂອເຄທຸກຄົນ ຄລິບນີ້ກະບໍ່ມີຫຍັງຫຼາຍນະ ກະຊິໄດ້ຝາກໄວ້ສ່ຳນີ້ນະ. ຄລິບໜ້າ ຄລິບໃນພົບພໍ້ກັນໃໝ່ນະ. ຮັບຊົມແລ້ວກະຢ່າລືມກົດໄລກົດແຊນຳເດີທຸກຄົນເດີ. ສຳລັບຄລິບນີ້ກະບາຍບາຍທຸກຄົນ.